ໂອ້ ຫິວເຂົ້າເວີຍ. ໄປ ເຮົາໄປກິນເຂົ້າສວຍຢູ່ຮ້ານບ່ອນສອນສາຂາໂພສີນວນໄປ. ໄປບໍ່ໄດ້ ມັນບໍ່ມີນ້ຳມັນ ຊິຊອກກິນແຖວນີ້ເອົາ. ໂອ້ຍ ຊິໄປກິນແຖວນີ້ຫຍັງ ໄປນຳກັນ. ໄປລົດໃຫຍ່ຫວາ ເປືອງນ້ຳມັນຫວາ? ບໍ່ເປືອງ ຄັນເປືອງກໍບໍ່ໄປເນາະ. ນີ້ ເຮົາມີແອັບ 99 Move ເປັນແອັບເອີ້ນລົດ ແລະ ເປັນລົດໄຟຟ້າ EV ໂດຍທີ່ບໍ່ຕ້ອງກັງວົນເລື່ອງນ້ຳມັນເລີຍ. ວ້າວ ໄປໆ ເອີ້ນເລີຍ. ວິທີເອີ້ນລົດ ກົດທີ່ມີຄຳວ່າຄົ້ນຫາປາຍທາງ ແລ້ວພິມສະຖານທີ່ທີ່ເຮົາຈະໄປ ເຊັ່ນ ມື້ນີ້ເຮົາຈະໄປຮ້ານບ່ອນສອນສາຂາໂພນສີນວນ. ໃຫ້ພິມຊື່ຮ້ານລົງໄປ ແລ້ວກົດຄົ້ນຫາ, ກົດເລືອກອີກຄັ້ງໜຶ່ງ, ກົດຊອກຫາຄົນຂັບ. ພຽງເທົ່ານີ້ກໍເສັດສິ້ນແລ້ວ. ເຮີ້ຍ ໄປ ລົດມາແລ້ວ ໄປ. ໄປໆ ດີ ບໍ່ເປືອງນ້ຳມັນ. ເຮີ້ຍ ຊັ້ນ. ສຳລັບທາງໄປແມ່ນ ຮ້ານຕັ້ງຢູ່ໃນ 99 Mart ສາຂາໃຫຍ່ໂພນສີນວນເດີທຸກຄົນ. ແລະ ເຮົາກໍມາຮອດແລ້ວ, ຍ່າງເຂົ້າມາທາງໃນ 99 Mart ກໍຈະເຫັນຮ້ານບ່ອນສອນຢູ່ທາງດ້ານຊ້າຍມືເລີຍ. ພາຍໃນຮ້ານກໍກວ້າງຂວາງ ໃຫ້ຄວາມຮູ້ສຶກຄືຢູ່ເກົາຫຼີເກົາໃຈເລີຍເດີ. ນີ້ເລີຍທຸກຄົນ, ເມນູຂອງຮ້ານເພິ່ນຈະມີຫຼາຍເມນູໃຫ້ເລືອກຫຼາຍຢ່າງ, ບໍ່ໄດ້ມີແຕ່ຂາໄກ່ເດີ. ສ່ວນອາຫານທີ່ເຮົາສັ່ງມາມື້ນີ້ແມ່ນມີເມນູໃໝ່ສອງຢ່າງຄື ໜຶ່ງ ກິມຈິຈິເກ ແມ່ນຊຸບກິມຈິທີ່ໃສ່ເຕົ້າຫູ້ສົດ. ເມນູທີສອງ ຊຸນດູບູຈິເກ ແມ່ນຊຸບກິມຈິໃສ່ເຕົ້າຫູ້ໄຂ່. ແລະ ສຳລັບໃຜທີ່ເປັນສາຍເຮລຕີ້ເຮລໃຈ, ທາງຮ້ານເພິ່ນຈະມີສະຫຼັດເອິກໄກ່ ແລະ ສະຫຼັດປູອັດໃຫ້ນຳເດີ. ແລະ ຢ່າງສຸດທ້າຍທີ່ແອດໂຄດມັກເລີຍແມ່ນຄອມໂບເຊັດ ຊາເອັມ ຊອດຍັງຢອນ ເປັນຄອມໂບເຊັດທີ່ຈຸໃຈແຮງ. ທັງໝົດຈະມີຂາໄກ່ສອງຂາ ເປັນຂາໃຫຍ່ ແລະ ໄກ່ວິ້ງສີ່ຂາ, ປີກກົກກາງສີ່ຂາ. ບອກເລີຍວ່າຈຸກໆແນ່ນອນເຊັດນີ້. ສ່ວນເຄື່ອງດື່ມຈະມີໝາກໂມປັ່ນ ແລະ ລິນຈີ່ປັ່ນເດີ. ບອກເລີຍວ່າຫວານຊື່ນໃຈແນ່ນອນ. ຮ້ານແມ່ນເລີ່ມເປີດຕັ້ງແຕ່ 9 ໂມງເຊົ້າຫາ 9 ໂມງແລງ, ມີທັງໝົດແມ່ນສີ່ສາຂາ. ສາຂາທີໜຶ່ງແມ່ນສາຂາໂພນສີນວນ, ສອງ ສາຂາສີວິໄລ, ສາມ ສາຂາດົງໂດກ, ສີ່ ສາຂາຕະຫຼາດລາວ. ແລ້ວຢ່າລືມມາຈັດກັນຫຼາຍໆເດີທຸກຄົນ. ສຸດທ້າຍນີ້ ນ້ຳມັນລົດໝົດບໍ່ຢ້ານ ເພາະເຮົາມີແອັບ 99 Move ພາໄປ.